ໃນວັນທີ 28 ພຶດສະພາ 2025 ກະຊວງການເງິນໄດ້ເປີດກອງປະຊຸມທາງໄກ ເພື່ອສະຫຼຸບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ໂດຍມີພະແນກການເງິນບັນດາແຂວງ ແລະ ນະຄອນຫຼວງ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ທ່ານ ໜູເຊີຍ ພົມສີຈັນ ຫົວໜ້າກົມງົບປະມານແຫ່ງລັດ ໄດ້ລາຍງານສະພາບການຈັດຕັ້ງປະຕິບັດງົບປະມານແຫ່ງລັດປີ 2025 ແຜນລາຍຮັບທັງໝົດ 68,100 ຕື້ກີບ, ຄາດຄະເນ 6 ເດືອນຕົ້ນປີ ຈະສາມາດປະຕິບັດໄດ້ 37,056 ຕື້ກີບ, ເທົ່າກັບ 108% ຂອງແຜນການ 6 ເດືອນຕົ້ນປີ ແລະ ເທົ່າກັບ 54.42% ຂອງແຜນການປີ ຫຼື ເທົ່າກັບ 9.88% ຂອງ GDP, ຊຶ່ງຄາດວ່າໝົດປີ 2025 ຈະສາມາດປະຕິບັດໄດ້ຕາມແຜນ ຫຼື ລື່ນແຜນການທີ່ສະພາແຫ່ງຊາດຮັບຮອງ. ດ້ານລາຍຈ່າຍ ສາມາດປະຕິບັດໄດ້ 20,466 ຕື້ກີບ, ເທົ່າກັບ 28.48% ຂອງແຜນການປີ. ໃນນັ້ນ, ຂັ້ນສູນກາງ 16,080 ຕື້ກີບ, ເທົ່າກັບ 27.34% ຂອງແຜນການປີ ແລະ ທ້ອງຖິ່ນ 4,386 ຕື້ກີບ, ເທົ່າກັບ 31.97% ຂອງແຜນການປີ. ຊຶ່ງກະຊວງການເງິນໄດ້ສຸມໃສ່ການເບີກຈ່າຍເງິນເດືອນ, ເງິນນະໂຍບາຍໃຫ້ພຽງພໍ, ທັນຕາມກຳນົດເວລາ, ສິ່ງສຳຄັນສາມາດຊຳລະໜີ້ສິນຕາມຂໍ້ຜູກພັນສັນຍາ, ລາຍຈ່າຍຮັບໃຊ້ວັນສຳຄັນຂອງຊາດ ແລະ ຍັງສາມາດຮັບປະກັນການເຄື່ອນໄຫວຂອງບັນດາກົງຈັກຂອງພັກລັດຖະບານໄດ້ເປັນປົກກະຕິ. ການຈັດຕັ້ງປະຕິບັດລາຍຮັບທີ່ພົ້ນເດັ່ນ ມີ 10 ແຂວງທີ່ປະຕິບັດລາຍຮັບເກີນ 50% ຂອງແຜນປີ, ຊຶ່ງສາເຫດທີ່ສາມາດປະຕິບັດໄດ້ເກີນແຜນ ແມ່ນເນື່ອງມາຈາກການຂະຫຍາຍຕົວຂອງເສດຖະກິດພາຍໃນ, ຫຼາຍກິດຈະການກໍມີທ່າຂະຫຍາຍຕົວ, ບວກກັບການຈັດຕັ້ງປະຕິບັດບັນດາມາດຕະການ ແລະ ນິຕິກຳທີ່ເປັນການຜັນຂະຫຍາຍວາລະແຫ່ງຊາດ, ການມອບອາກອນກຳໄລຂອງຫົວໜ່ວຍທຸລະກິດເພີ່ມຂຶ້ນ, ເປັນຕົ້ນ ຈາກຂະແໜງການບໍ່ແຮ່ເພີ່ມຂຶ້ນ 155% ແລະ ມີຫົກແຂວງປະຕິບັດລາຍຮັບໄດ້ 31 ຫາ 49% ແລະ ມີສອງແຂວງປະຕິບັດລາຍຮັບຕ່ຳກວ່າ 30% ຂອງແຜນປີ. ນອກຈາກນັ້ນ, ຍັງໄດ້ປະຕິບັດມາດຕະການຕ້ານ ແລະ ສະກັດກັ້ນການລັກລອບສິນຄ້າໜີພາສີ ແລະ ມີການບັງຄັບໃຊ້ກົດໝາຍຢ່າງເຂັ້ມງວດ, ຊຶ່ງກະຊວງການເງິນສ້າງຄຳແນະນຳກ່ຽວກັບວິທີການແກ້ໄຂບັນຫາພາຫະນະນຳເຂົ້າບໍ່ຖືກຕ້ອງ ແລະ ນຳໃຊ້ບໍ່ຖືກເປົ້າໝາຍຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ຂອບເຂດທົ່ວປະເທດ, ໄດ້ຄົ້ນຄວ້າປັບປຸງ ແລະ ກຳນົດຖານລາຄາພາຫະນະ ເພື່ອເປັນພື້ນຖານໃນການຄິດໄລ່ພາສີອາກອນ ແລະ ຄ່າປັບໃໝອື່ນໆອີກດ້ວຍ. ເພື່ອໃຫ້ບັນລຸຄາດໝາຍຂອງແຜນການທີ່ສະພາແຫ່ງຊາດຮັບຮອງ, ໂດຍສືບຕໍ່ເກັບລາຍຮັບຈາກຖານລາຍຮັບທີ່ມີໃນປັດຈຸບັນໃຫ້ຄົບຖ້ວນ ແລະ ຂຸດຄົ້ນຊອກແຫຼ່ງລາຍຮັບໃໝ່ທີ່ບົ່ມຊ້ອນ, ເປັນຕົ້ນແມ່ນການເກັບລາຍຮັບຄ່າກວດຄຸນນະພາບແຮ່ທາດກ່ອນສົ່ງອອກ, ລາຍຮັບຈາກການຄ້າຂາຍອອນລາຍ, ຍຸຕິການຍົກເວັ້ນອາກອນທີ່ບໍ່ຖືກຕ້ອງຕາມກົດໝາຍ, ສືບຕໍ່ປັບປຸງໂຄງສ້າງດ້ານລາຍຈ່າຍຂອງບັນດາຫົວໜ່ວຍງົບປະມານ ພາຍຫຼັງທີ່ໄດ້ມີການໂຮມຫົວໜ່ວຍງົບປະມານເຂົ້າກັນ ແລະ ຈັດສັນແຜນງົບປະມານຄືນໃໝ່ໃຫ້ແທດເໝາະກັບສະພາບຕົວຈິງ, ຄົ້ນຄວ້າການເພີ່ມແຫຼ່ງທຶນພາຍໃນ ແລະ ການເກັບຊື້ເງິນຕາຕ່າງປະເທດ ເພື່ອຫຼຸດຜ່ອນການກູ້ຢືມໃໝ່ ແລະ ຄຸ້ມຄອງເກັບລາຍຮັບງົບປະມານໃຫ້ລວມສູນຂອງທຸກຂະແໜງການ ໃຫ້ຊຳລະຜ່ານທະນາຄານ ແລະ ລວມສູນບັນຊີຄັງເງິນແຫ່ງຊາດ TSA ຢູ່ທະນາຄານກາງ. ໂອກາດດັ່ງກ່າວ, ທ່ານຮອງລັດຖະມົນຕີກະຊວງການເງິນ ຍັງໄດ້ມີຄຳເຫັນໂອ້ລົມວ່າ ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ຍັງຢູ່ໃນໄລຍະທີ່ເສດຖະກິດມີຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍດ້ານ, ໂດຍສະເພາະອັດຕາເງິນເຟີ້ສູງ, ລາຄາພະລັງງານ, ທອງຄຳຜັນຜວນ ແລະ ການວ່າງງານມີແນວໂນ້ມເພີ່ມຂຶ້ນ. ຕິດພັນກັບການປະຕິບັດແຜນງົບປະມານແຫ່ງລັດ ກໍເຫັນວ່າຍັງມີຂໍ້ຄົງຄ້າງ ແລະ ສິ່ງທ້າທາຍຫຼາຍດ້ານ ທີ່ຕ້ອງສຸມໃສ່ແກ້ໄຂບັນຫາຢ່າງຈິງຈັງ ເພື່ອສ້າງທ່າຫັນປ່ຽນໃໝ່ທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ເປັນຕົ້ນ ການສືບຕໍ່ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ບັນຫາໜີ້ສິນສາທາລະນະທີ່ສະສົມ, ການເກັບລາຍຮັບເຂົ້າງົບປະມານ, ບາງຖານລາຍຮັບຍັງບໍ່ທັນຍືນຍົງ, ລາຍຮັບເກີນແຜນທີ່ຈັດຕັ້ງປະຕິບັດໄດ້ຍັງບໍ່ທັນສ່ອງແສງເປັນລາຍຮັບທີ່ໝັ້ນຄົງ, ຖານລາຍຮັບແບບຍືນຍົງທີ່ມີຢູ່ຍັງບໍ່ສາມາດເກັບໄດ້ຄົບຖ້ວນ, ການປະສານງານແລກປ່ຽນຂໍ້ມູນຂ່າວສານລະຫວ່າງສູນກາງ ແລະ ທ້ອງຖິ່ນ ຍັງບໍ່ທັນເລິກເຊິ່ງ ແລະ ກົມກຽວ, ການພັດທະນາການເງິນແຫ່ງລັດຫັນເປັນທັນສະໄໝລວມສູນ ຍັງບໍ່ທັນໄດ້ດີເທົ່າທີ່ຄວນ ແລະ ການປະຕິຮູບລັດວິສາຫະກິດຍັງມີສິ່ງທ້າທາຍສູງ. ບັນຫາ ແລະ ສິ່ງທ້າທາຍດັ່ງກ່າວນັ້ນ ພວກເຮົາຈະຕ້ອງໄດ້ສືບຕໍ່ແກ້ໄຂໃຫ້ສຳເລັດ, ໂດຍສະເພາະການຈັດຕັ້ງປະຕິບັດວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນຂອງຊາດ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ.